ຫວ. ບໍ່ພາໄປລົງດອກ. ມາພີ່ນ້ອງເອີຍ. ມາ ມາ ຍ່າງມາ. ມາ ຍ່າງມາ ຍ່າງມາ. ຍ່າງມາເລີຍ ຍ່າງມາເລີຍ. ຍ່າງມາ ຍ່າງມາ. ຍ່າງມາເລີຍ. ຍ່າງມາ ຍ່າງມາ ບໍ່ຢຽບຫຍັງ ບໍ່ມີ. ຍ່າງມາ ຍ່າງມາ. ຍ່າງມາເລີຍ. ບໍ່ມີຫຍັງ ຍ່າງມາໂລດ. ຍ່າງມາ. ເອີ ບໍ່ມີຫຍັງ. ເອີ ໂອເຄ ບໍ່ໄວ້ໃຈກັນໂພດດຽວນີ້. ບໍ່ໄວ້ໃຈກັນຈັກທີເນາະ. ຕົວະປານນັ້ນບໍ່? ເອີ ໄດ້ບໍ່? ຫຍັບເຂົ້າມາອີກ ຫຍັບເຂົ້າມາອີກ. ຈະຈັບເບິ່ງກ່ອນ ຈັບເບິ່ງກ່ອນກໍໄດ້ ຈັບ ຈັບນີ້. ຈັບ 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 ຈັບ. ມານີ້ ຈັບມາອີກ. ຈັບເບິ່ງ. ໂອ້ຍ. ເນາະພີ່ນ້ອງເອີຍ ຫຼັງຈາກທີ່ເຮົາໄດ້ເທປູນໄປເນາະ ມາເບິ່ງກ່ອນພີ່ນ້ອງເອີຍ. ປາໂທ້ ຫຍັງນີ້ ມີແຕ່ຮອຍໄກ່ນີ້. ເອີ ມີແຕ່ຮອຍໝາຮອຍໄກ່ພີ່ນ້ອງເອີຍ ຂະຫຍຳຂະຫຍີ້ຢູ່ເນາະ. ແຫ້ງຈັກນະ. ຍັງຢູ່ ມັນເປັນປູນຂຽວ ມັນແຫ້ງຍາກແດ່ໜ້ອຍໜຶ່ງ. ນີ້ແຫຼະ ມັນຈັ່ງອັນນັ້ນເດ້. ໂດຍ. ກັນມື່ນແຫຼະ ຮອຍໄກ່. ໂດຍ. ເຮັດມັນກັນມື່ນຊະເລີຍເນາະ. ໄດ້ນີ້ໄດ້. ຄັກຢູ່ເນາະ ຄັກຢູ່ເນາະ. ຄັກ. ເອີ ສະບາຍດີເດີນ້ອງພັດໄຊເນາະ. ບ່າວໄລ ໂອ້ ນຳກັນນັ້ນແຫຼະ ນຳກັນ ນຳກັນ. ຄັນບໍ່ມີເຈົ້ານີ້ບໍ່ເກີດຂຶ້ນແນ່ໂຕນີ້ ອ້າຍວ່ານີ້ ໄອ້ດີ. ເອີ ປະສົມປູນຫຍັງນີ້ ຍົກໃຫ້ທາງນ້ອງພັດໄຊເພິ່ນພີ່ນ້ອງເອີຍ. ໂດຍ. ແຂງເລີຍເດ້ນີ້. ໂດຍ. ດັກນີ້ ຕາຍເລີຍນີ້. ປະເລີຍ. ຖອດໄດ້ແລ້ວບໍ່ອັນນີ້ນະ? ບໍ່ໄດ້ ເອົາກ່ອນກໍໄດ້. ດຽວຈັ່ງເອົາອອກນຳຫຼັງກໍໄດ້ເນາະ. ໃຫ້ມັນແຫ້ງກ່ອນ. ມັນແຫ້ງກ່ອນ. ເອົາ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງເອີຍ. ພົບເຈີກັນຊ່ວງທ່ຽງໆ. ແນວໃດ ເມື່ອຍບໍ່? ສະບາຍດີ. ສະບາຍດີ. ມີໃຜແດ່ເຂົ້າມາມື້ນີ້? ຫຼັງຈາກທີ່ອ້າຍອອກໄປ. ອ້າຍສອງຄົນຫັ້ນແຫຼະ. ແລ້ວກໍບໍ່ມີໃຜເຂົ້າມາບໍ່? ແມ່ນ. ເອີ ເອີ ເຮັດຈັ່ງໃດຄືໃຫ້ໄກ່ເຂົ້າໄປຢຽບຫຼາຍແທ້? ບໍ່ຮູ້ລະ. ບໍ່ຮູ້ລະມັນ. ພາເພິ່ນລຸຍວຽກແຕ່ເຊົ້າພຸ້ນພີ່ນ້ອງເອີຍ. ກິນເຂົ້າແລ້ວບໍ່? ຍັງ. ຍັງຢູ່. ໄດ້ຫຍັງກິນ? ບໍ່ມີ. ບໍ່ມີ. ເອີ ດຽວໃຫ້ຊື້ ກິນເຂົ້ານຳກັນບໍ່ລະ? ໃຫ້ຊື້ປີ້ງໄກ່ມາຢູ່. ດຽວຈັ່ງກິນກໍໄດ້. ມີແນວມາເຊີໄພຣສ໌ຢູ່ມື້ນີ້. ປິດຕາເດີ ໃຫ້ນ້ອງປະໄຊມາຈູງໄປ. ຢາກເບິ່ງນະ ປິດຕາເດີ ປິດຕາເດີ ນ້ອງປະໄຊ. ເອີ ຫຼັບຕາ ຫຼັບຕາ ຫຼັບຕາເດີ. ເອີ ເອົາໄມ້ກໍໄດ້ດຽວ ເອົາໄມ້ກໍໄດ້ ຢ້ານສັກໜ້ອຍຜິດໃຈທາງນ້ອງນິວເພິ່ນ. ເວົ້າດີໆເດີ. ເອີ ໂອ້ ເອີ ຍອມແລ້ວຈ້ະ. ເອົາ ປິດ ເອົາຜົມກໍໄດ້. ປິດວະ? ເຈົ້າຫາ ໝວກວະ? ໝວກກວບລົງ ເອົາຊິຈູງໄປກໍໄດ້. ຫຼັບ ຫຼັບ ເອີ ນັ້ນໆ ໂອ້ຍເນາະ. ຈະວ່າເຫັນຢູ່ບໍ່ຈັກບໍ່? ເຫັນບໍ່? ເຫັນບໍ່? ບໍ່. ເອົາ ປິດ ປິດ ເຈົ້າຫຼັບຕານຳເດີ ເຈົ້າຫຼັບຕານຳເດີ. ຈັບໄມ້ອ້າຍ. ເອີ ມາ ມາ. ພາໄປຢຽບ ພາເຮົາ ເອີ ພາໄປຢຽບຂີ້ງົວແຖວນີ້ແຫຼະ. ໄປ. ດັບເດ້ ຢ່າມື່ນເດ້. ຕົວະ ລະວັງເດີ. ເອີ ພາໄປລົງໜອງເວີຍ. ພາໄປລົງໜອງນີ້ແຫຼະ. ພິສູດເບິ່ງກ່ອນ. ໂອ້ ແມ່ນບໍ່ ຄືດີກວ່າ ຮະ? ຍ່າງມາ ຍ່າງມາ ຍ່າງມາ. ຫ້ວຍ ມັນຄື ຮະ? ໃສ ໃສ ຍ່າງມາ ຍ່າງມາ. ເອົາໃສອັນນ່າ ເຫັນມາຈັກອັນນີ້ເນາະ. ເນາະ ເຫັນມາຈັກ. ໂອ້ຍ ຫຼັບຕາ ບອກໃຫ້ຫຼັບຕາ. ເອີ ເອົາໃໝ່ ເອົາໃໝ່ ຫຼັບ ເຈົ້າຫຼັບເຈືອໆແມ້. ເຂົາວ່າເຈົ້າຕ້ອງເອົາໝວກອອກ ແລ້ວເຈົ້າຕ້ອງຫຼັບຕາ. ເຈົ້າເອົາໝວກອອກເບິ່ງດູ ເຈົ້າຫຼັບຕາຢູ່ບໍ່? ເອີ ເຈົ້າເອົາອອກເດີ ເຈົ້າບໍ່ຕ້ອງ ເອີ ເຈົ້າຫຼັບຕາໄວ້ເດີ. ເອົາມາ ຢ່າມື່ນເດ້. ໃສ່ນີ້ແຫຼະ ໃສ່ນີ້ແລ້ວ ໃສ່ໂລດ. ເອີ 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 ໄດ້ແລ້ວນີ້ ຫຼັບຕາໄດ້ ຄັນຕົວະບາບແລ້ວ ຈັບໄມ້ຮະ ໄປ ພາໄປລົງເຫວແລ້ວ ຈັກໜ້ອຍກໍຕົກເຫວ ບໍ່ພາໄປລົງດອກ ມາພີ່ນ້ອງເອີຍ ມາ ມາ ຍ່າງມາ ມາ ຍ່າງມາ ຍ່າງມາ ຍ່າງມາເລີຍ ຍ່າງມາເລີຍ ຍ່າງມາ ຍ່າງມາ ຍ່າງມາເລີຍ ຍ່າງມາ ຍ່າງມາ ບໍ່ຢຽບຫຍັງ ບໍ່ມີ ຍ່າງມາ ຍ່າງມາ ຍ່າງມາເລີຍ ບໍ່ມີຫຍັງ ຍ່າງມາໂລດ ຍ່າງມາ ບໍ່ມີຫຍັງ ໂອເຄ ບໍ່ໄວ້ໃຈກັນບໍ່ດຽວນີ້ ບໍ່ໄວ້ໃຈກັນຈັກທີເນາະ ຕົວະປານນັ້ນບໍ່ ໄດ້ບໍ່? ຫຍັບເຂົ້າມາອີກ ຫຍັບເຂົ້າມາອີກ ຈັບເບິ່ງກ່ອນ ຈັບເບິ່ງກ່ອນກໍໄດ້ ຈັບນີ້ ຈັບ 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 ມານີ້ ຫຍັບມາອີກ ຈັບເບິ່ງ ໂອ້ ອີຫຍັງວະ? ມືນຕາໄດ້ ຢ່າເພິ່ງ ຢ່າເພິ່ງ ຮະ? ມັນເປັນແນວໃດນີ້? ມັນເປັນຫຍັງ? ມັນຄືຫຍັງ? ທີ່ນອນບໍ່? ແມ່ນບໍ່? ລົງຫຍັງ? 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 ຈະວ່າທີ່ນອນ ເອົາ ອ້າຍວ່າບໍ່ແມ່ນ ອ້າຍວ່າ ອີຫຍັງ? ຈັກແຫຼະ ປະກ່ອນ ປະກ່ອນ ເຈົ້າຊິຕິດເລື່ອງ ໃສ ເປີດ ເປີດບາດນີ້ ມືນຕາເລີຍ ມືນຕາຂຶ້ນ ແມ່ນແລ້ວ ແມ່ນແລ້ວ ມັກ ເຢ້ ເຢ້ ໂອ້ ເນາະ ດີໃຈເລີຍກວ່າ ເຢ້ ໂອ້ຍ ເບິ່ງແດ່ ລາວອຸດສ່າແກ່ ເນາະ ເບິ່ງແດ່ ມັດມາ ງາມແຫຼະ ງາມຢູ່ບໍ່ສີນີ້ ຮະ? ງາມ ມັກແດ່ ແຕ່ມັກຢູ່ບໍ່? ຕັ້ງໃຈເລືອກສີນີ້ໃຫ້ເດີ ເດີນີ້ ລາວຕົກຄອງເທື່ອໜຶ່ງ ເນາະ ຕົກຄອງເພິ່ນໄດ້ມານີ້ ໃຊ້ແກ້ເອົາບັດນີ້ ແກ້ໄດ້ບໍ່? ເຈົ້າແກ້ໄດ້ເຈົ້າກໍເອົາໄປ ແກ້ບໍ່ໄດ້ແລ້ວກໍຂ້ອຍຊິເອົາເມືອ ເອົາຜ້າແລ້ວສະມາ ບໍ່ໄດ້ໃຫ້ແກ້ເອົາ ບໍ່ໄດ້ໃຫ້ເອົາຜ້າຕັດບໍ່ ເອີຍ ເພິ່ນຈັບທົກໄວ້ຢູ່ ດຶງແດ່ ໂອ້ ເນາະ ຈົນໃຫ້ບອກ ອອກກ້ວຍງ່າຍກວ່າ ເນາະ ຍາກກວ່າ ເພິ່ນຊິມາສໍ້ກັບໂຕນີ້ອີກບາດນີ້ ເອົ້າ ງ່າຍໆ ໂຕນີ້ນະ ຄັນເຈົ້າເຮັດເປັນໂຕນີ້ນະ ແຕ່ຂ້ອຍຊິບໍ່ບອກໂຕນີ້ ເດ້ ບໍ່ໄດ້ແມ່ນຈັກນິ ແກ້ໄດ້ໄປເລີຍ 10 ພັນ ແມ່ນບໍ່? ບໍ່ໄດ້ ຫານແກ້ໄດ້ໃສ່ 10 ພັນ ບໍ່ແມ່ນຫານ ແກ້ບໍ່ໄດ້ແນ່ ແກ້ບໍ່ໄດ້ ຄັນເຈົ້າແກ້ບໍ່ໄດ້ແລ້ວເຈົ້າເສຍໄດ໋ ເຈົ້າເສຍທີ່ນອນ ໄດ້ ເອົາບໍ່? ບໍ່ມີ ຂ້ອຍກໍຍັງໄດ້ທີ່ນອນໃໝ່ຢູ່ ຢູ່ເຮືອນ ຂາດບໍ່ໄດ້ ທາງນັ້ນເດ້ ຈັກແຫຼະ ກໍໄປແກ້ທາງນັ້ນເບິ່ງເອົາ ເຈົ້າວ່າທາງນັ້ນໄດ້ ມາ ແຕ່ຄວາມສາມາດ ອັນນັ້ນແຕ່ຄວາມສາມາດ ເອົາ ມັນງ່າຍໆ ຄັນເຈົ້າເຮັດເປັນນະ ງ່າຍໆ ງ່າຍໆ ຄັນເຈົ້າເຮັດເປັນນະ ບໍ່ໄດ້ສໍ້ເລີຍ ໃຫ້ຊ່ອຍບໍ່? ໄດ້ແລ້ວ ໄດ້ແລ້ວບໍ່? ນີ້ ໂອ້ຍ ໃຊ້ເອົາ ນີ້ ໃຊ້ບາດນີ້ ເອົາ ໂອ້ຍ ໂອ້ຍ ມັນງ່າຍໆ ຄັນເຈົ້າເຮັດເປັນນະ ດຶງອອກບໍ່? ຈັກແລ້ວ ເອົາ ມັນ ເດ້ ນີ້ ເບິ່ງ ຊ່ອຍກ່ອນຊະ ນະ ໃຊ້ດຶງອອກຕົວນີ້ ປູນອນແລ້ວນີ້ແຫຼະ ເອົາ ປູນອນແລ້ວ ຊື່ ປູນອນຢູ່ນີ້ ປູນອນໄດ້ຢູ່ນີ້ ແລ້ວແບກໄວ້ກ່ອນ ໂອ້ ໂອ້ ງາມບໍ່? ງາມ ງາມ ເມືອແລ້ວ ເມືອເລີຍ ໄອ້ເມືອເລີຍເນາະ ເນາະ ເອົາ ຂອງແນວດ່ານກັບປະຕູອະ ຄືກັນແຫຼະ ມັກຢູ່ເນາະ ສີນີ້ເນາະ ມັກ ໂອເຄ ໃຊ້ຂຶ້ນໄດ້ບໍ່? ຂຶ້ນ ໂຍນຂຶ້ນເລີຍ ບໍ່ຍອມໂຍນ ຂອບໃຈຫຼາຍໆເດີນ້ອງພັດໄຊເດີ ໂດຍ ປູເບິ່ງ ແກະປູເບິ່ງດູ ນ້ອງເພິ່ນນອນ ເຫັນນ້ອງເພິ່ນນອນສາດ ພີ່ນ້ອງເອີຍ ກໍເລີຍ ເອົາ ເງິນທີ່ເຫຼືອຫັ້ນແຫຼະເນາະ ກໍເລີຍຊື້ທີ່ນົງທີ່ນອນມາໃຫ້ນ້ອງເພິ່ນ ພໍດີວ່າອອກໄປໂດດຄລິບກີ້ນີ້ ເຫັນທາງລົດເພິ່ນຜ່ານມາເນາະ ລົດເພິ່ນຜ່ານມາ ກໍເລີຍຄວັກເພິ່ນຊື້ເລີຍ. ໂອ້ ສີຊົມພູເຂົ້າກັນກັບຜູ້ສາວເລີຍບັດນີ້ເນາະ. ໃຊ່ ເອົາອອກກ່ອນອັນນັ້ນນະ. ຂິວກຸບໆເນາະ. ແລງຊິບໍ່ໄດ້ນອນຝັນຫວານບໍ່ນີ້. ໂອ້ຍ ໃຊ່ ລົ້ມນອນເບິ່ງດູ. ນຸ້ມບໍ່? ເອີ ນຸ້ມ ນຸ້ມ ນຸ້ມບໍ່? ອ້າຍຖາມຕົວນັ້ນລາຄາເທົ່າໃດວະ? ລາຄາລ້ານ 200,000. ປາໂທ້ ແພງຢູ່ເດ້. ກໍເລີຍບໍ່ໄດ້ຊື້. ໝອນມີຢູ່ ໝອນເນາະ. ໂດຍ. ຜ້າຫົ່ມຜ້າແພກໍມີຢູ່ເນາະ. ໂດຍ. ຂາດແຕ່ທີ່ນອນພີ່ນ້ອງເອີຍ. ເອົາທີ່ນອນມາໃຫ້ນ້ອງເພິ່ນ. ໂອ້ຍ ຊ່ຳຊິນອນບາດນີ້. ມຸ້ງເດ້ ມຸ້ງເດ້. ຍັງບໍ່ມີນີ້ແຫຼະ ມຸ້ງອະ ນີ້ແຫຼະ. ເອີ ມຸ້ງກໍຂາດແຫຼະເນາະ. ແມ່ນ. ວ່າຊິບໍ່ຕີລັງການອນບໍ່ມື້ແລງ. ຕີລັງການອນນັ້ນແຫຼະ. ເອີ ນຸ້ມໆ ຄັກກໍ ຄັກກໍ ຄັກ. ມັກໄດ້ ມັກຢູ່ບໍ່ສີນີ້ນະ? ມັກ ມັກຢູ່ເນາະ. ທີແລກອ້າຍວ່າຊິເອົາສີແດງ ກໍເລີຍ ໂອ້ ເບິ່ງບາດ ເອົາສີຊົມພູໄປໃຫ້ເພິ່ນກ່ອນ. ຊ່ວງນີ້ເພິ່ນກຳລັງມີຄວາມຮັກບາດ. ເອົາສີຊົມພູບານແບວໃຫ້ເພິ່ນກ່ອນບາດ. ກຳລັງມີຄວາມຮັກເດ້. ກຳລັງມີຄວາມຮັກເນາະ. ຍາມມື້ຄືນກໍໂທຄຸຍກັນຢູ່ບໍ່? ບໍ່ ບໍ່ໄດ້ຄຸຍບໍ່? ລາວແຊັດມາ ເຮົາບໍ່ໄດ້ຕອບ. ຂ້າ ອ້າວ ດຶກແລ້ວ 1 ໂມງ 2 ໂມງ. ເອີ ເພິ່ນແຊັດມາ ຢ່າບໍ່ໄດ້ຕອບ. ຢາກນອນເນາະ ມັນເດິກແລ້ວເດ້ພີ່ນ້ອງເອີຍ. ແມ່ນ. ຄືວ່າໄດ້ ຊ່ວງນີ້ນ້ອງເພິ່ນກະມີທັງທີມງານເຂົ້າມາຫຼາຍຄູ່ຫຼາຍຄົນ ນ້ອງເພິ່ນກະເມື່ອຍ ອາດຈະບໍ່ມີເວລາພັກຜ່ອນເນາະ. ໂດຍ. ຊ່ວງນີ້ກະອົດເອົາແດ່ເດີ ຊ່ວງນີ້ເດີ. ໂດຍ. ສູ້ໆແດ່. ເມື່ອຍແດ່ແຫຼະຊ່ວງນີ້. ມື້ເຊົ້າຊິບໍ່ທ່ຽງພຸ້ນບໍ່ນີ້? ເປັນແນວໃດ? ໂອ້ ໄດ້ທີ່ນອນໃໝ່. ເອີ ໄດ້ທີ່ນອນໃໝ່ ຢ້ານທ່ຽງພຸ້ນເດ້ຕິ. ປົກກະຕິເຈົ້ານອນສາດບໍ່? ແມ່ນ. 350,000 ພີ່ນ້ອງເອີຍ. ໂດຍ. ເງິນເດືອນມື້ນັ້ນ ຊຸມເຮົາໄລ່ຜິດມື້ນັ້ນນະ ມີທາງ FC ເພິ່ນຄອມເມັນມາບອກຢູ່ວ່າ ເດືອນ 825,000 ເນາະ. ໂດຍ. ທາງບ່າວໄລຊື້ໄປແລ້ວ 350,000 ເນາະ 350,000 ກະຍັງເຫຼືອຢູ່ ເຫຼືອຢູ່ 575,000 ບາດນີ້ ເຈົ້າຢາກໄດ້ຫຍັງອີກບໍ່? ໄດ້ຫຍັງອີກເນາະບາດ? ຢາກໄດ້ມຸ້ງບໍ່? ແມ່ນ ກັບເສື້ອ. ຢາກໄດ້ມຸ້ງກັບເສື້ອເນາະ. ໂດຍ. ເສື້ອແບບໃດ? ເອົາເສື້ອແຂນຍາວນີ້ບໍ່? ເສື້ອ ມັນ ດຽວເຮົາໃສ່ເບິ່ງດອກ. ໂອ້ຍ ໃສ່ແບບໃດ? ລາຄາ ອ່ະ ມານັ່ງຢູ່ພີ້ກໍໄດ້ ມາ ມັນແຈ້ງໆ. ໂອ້ຍ ບໍ່ຢາກໄປປານໃດແລ້ວ. ບໍ່ຢາກໄປປານໃດ ມັນຊິຢູ່ຫັ້ນບໍ່ຊະ? ມາ ມາ ມາຊະ ມາ ຢູ່ນີ້ກໍຢູ່ ມາ ຢູ່ນີ້ກໍຢູ່ຊະ ມາ. ເພິ່ນບໍ່ຢາກໄປຈາກທີ່ນອນເພິ່ນນະພີ່ນ້ອງເອີຍ. ແມ່ນ. ເອີ ໄດ້ທີ່ນອນໃໝ່ຊ້ຳ. ເອົາພັບຂຶ້ນກ່ອນຊະ ຈັກໜ້ອຍໜຶ່ງ ໃຫ້ອ້າຍນັ່ງນຳແດ່. ຊິເບິ່ງນີ້ ພັບຂຶ້ນຈັກຊົດໜຶ່ງ. ເອີ ເອີ ນີ້ເສື້ອ ມັນຊິມີຢູ່ບໍ່ ອັນໃນໂຮງຮຽນ? ມີ. ມີບໍ່? ມີ. ເພິ່ນຢາກໄດ້ແບບນີ້ພີ່ນ້ອງ. ລຸ້ນຫຍັງອັນນີ້ໂທລະສັບ? ບໍ່ຮູ້ ແຕ່ດົນ ແຕ່ປີຊິໃດ. ໃຜຊື້ໃຫ້? ແມ່ ຈົນຕົວມັນເສື່ອມສອງເທື່ອແຫຼະ. ເຈົ້າເສື່ອມສອງເທື່ອ. ມັນຄ້າງແບບ ທັບຖິ້ມ ທັບຖິ້ມ. ມັນຄ້າງເດ້ ບາງເທື່ອກໍ ຢາກຮ້າຍແລ້ວທັບເລີຍ. ແມ່ນ ມັນຄ້າງເນາະ ມັນຫຼິ້ນບໍ່ທັນໃຈ. ແຕ່ວ່າດຽວເບິ່ງກ່ອນເນາະ ຄັນນັ້ນກະບ່າວໄລຊິຊື້ແຕ່ມຸ້ງເດ້ ຄັນເງິນເຫຼືອແລ້ວບ່າວໄລຊິມອບເປັນເງິນໃຫ້ນ້ອງເພິ່ນໄປຊື້ເອງກໍໄດ້ ເພາະວ່າບ່າວໄລຢ້ານຊື້ບໍ່ຖືກໃຈເຈົ້າ. ເບິ່ງກ່ອນ ເບິ່ງກ່ອນ ຄັນໄປຄັນພໍ້ເດີ. ໂດຍ. ເພາະວ່າ ມື້ນີ້ບ່າວໄລບໍ່ໄດ້ກົດເງິນມາຊ້ຳພີ່ນ້ອງ ຄັນນັ້ນກໍວ່າຊິມອບເປັນເງິນໃຫ້ນ້ອງເພິ່ນ ເອົາໄປຊື້ເອງກໍໄດ້ ດຽວຟັງເບິ່ງກ່ອນພີ່ນ້ອງເອີຍ ຟັງເບິ່ງຕົວຈິງກ່ອນເນາະ ເພາະວ່າຊື້ສົ້ງຊື້ເສື້ອນີ້ ບ່າວໄລບໍ່ຖະໜັດປານໃດເດ້ ຊື້ສົ້ງຊື້ເສື້ອໃຫ້ຜູ້ສາວນີ້ພີ່ນ້ອງເອີຍ ເມື່ອລະເມຍຕີທຸ່ມຕາ ບໍ່ ມັນບໍ່ກ່ຽວແນວນັ້ນ ວ່າເມຍຕີທຸ່ມຕາ ຄືອ້າຍຊື້ບໍ່ເປັນ ແຕ່ການເສື້ອຜ້າເຈົ້າຂອງນີ້ຊື້ໄດ້ຢູ່ ແມ່ນ ໃສ່ໄດ້ຢູ່ ມັນຕ້ອງເຈົ້າໂຕໄປເລືອກເອງໄດ໋ພີ່ນ້ອງເອີຍ ແມ່ນ ຄັນແບບວ່າເຮົາຕ້ອງການແບບວ່າ ຊື້ແນວໃດແນວໃດມາກໍໄດ້ ໄດ້ຢູ່ ແຕ່ວ່າອັນນີ້ນ້ອງເພິ່ນມັກແບບນີ້ພີ່ນ້ອງເອີຍ ໂຕນີ້ບໍ່ ເອົາເບິດສອງນີ້ບໍ່ ໂຕດຽວຫັ້ນແຫຼະ ມັນ ໂອ້ ທາງໃນມັນເປັນແນວນີ້ບໍ່ ແມ່ນ ໂຕດຽວກັນ ເຈົ້າເຄີຍຊື້ບໍ່ແບບນີ້ນະ ບໍ່ ແຕ່ຢາກໄດ້ ລາຄາເທົ່າໃດ ແສນ ເຂົາເຈົ້າວ່າ 160,000 ປະມານນີ້ແຫຼະ ເຫັນເຂົາເຈົ້າໃສ່ແລ້ວວ່າຢາກໄດ້ ມັນງາມດີເນາະ ອີຫຍັງ ເລືອກຜິດ ກໍເລືອກໃໝ່ໄດ້ບໍ່ ເພິ່ນເອົາຄຳຄົມໄວ້ ເພິ່ນບັນທຶກຄຳຄົມໄວ້ພີ່ນ້ອງ ເອົາໄວ້ລົງຍາມອົກຫັກບໍ່ ບໍ່ ອົກຫັກຈັ່ງໃດເນາະ ມີບ່າວນິວຄົນດຽວຫະ ເອົ້າ ກໍຢ້ານແບບວ່າຍາມອົກຫັກເດ້ ບໍ່ໄດ້ ເຜື່ອໄວ້ເດ້ ເນາະ ໂດຍ ເຜື່ອບ່າວນິວບໍ່ມັກເດ້ ເຜື່ອໄວ້ຄືກັນໄດ໋ ຄົນເຮົາກະເນາະ ບາງເທື່ອຜິດໃຈກັນເລັກໆນ້ອຍໆ ກໍໂຍ ອາດມີປາກມີສຽງກັນກະອົກຫັກພໍໄດ້ເອົາລົງເດ້ ຊຸມື້ນີ້ໂລກໂຊຊຽວມັນຫຼາຍ ແມ່ນ ເນາະ ໂພສໄປທາງໃດໃຜກໍເຫັນ ອົກຫັກແລ້ວໂພສໂລດ ກໍເປັນເງິນອັນເຫຼືອຈາກຊື້ປູນຊື້ຫຍັງແຫຼະເດີນ້ອງເດີ ທີ່ອ້າຍຊື້ທີ່ລົງທີ່ນອນມາໃຫ້ ໂດຍ ທີແລກກໍວ່າຊິມອບເປັນເງິນໃຫ້ນ້ອງເພິ່ນ ແຕ່ວ່າມື້ວານນີ້ເຫັນທາງບ່າວຕຽງເພິ່ນມາມອບເງິນໃຫ້ແລ້ວເນາະ ທາງບ່າວໄລກໍ ເອົ້າ ຊື້ເປັນສິ່ງຂອງໃຫ້ນ້ອງເພິ່ນດີກວ່າເນາະ ນ້ອງເພິ່ນຢາກໄດ້ແບບໃດແຫຼະ ທາງບ່າວໄລຊິຊື້ມາໃຫ້ພີ່ນ້ອງເອີຍ ນ້ອງເພິ່ນຢາກໄດ້ມຸ້ງນຳເນາະ ມຸ້ງແລ້ວກໍກັບເສື້ອ ເສື້ອນີ້ຍັງບໍ່ໃຫ້ຄຳຕອບເດີ ເສື້ອເດີ ໂດຍ ເພາະວ່າອ້າຍໄປແລ້ວຢ້ານມັນບໍ່ມີ ຫຼືວ່າຢ້ານມັນບໍ່ຖືກໃຈເຈົ້າ ໂດຍ ນັ້ນແຫຼະ ຈັກເຈົ້າມັກສີຫຍັງ ມັກສີຫຍັງມາກທີ່ສຸດ? ສີດຳ ສີດຳ ເສື້ອຜ້າທີ່ໃສ່ນີ້ແຫຼະ ແບບສິ່ງຂອງນີ້ເຈົ້າມັກສີຫຍັງ? ສີດຳ ສີດຳ ແມ່ນ ຄືໃສ່ສີແດງ? ມັນມີສີແດງ ໃນໃຈເຮົານະມັກສີດຳແບບ ຈັກມັນເປັນຈັ່ງໃດບໍ່ຮູ້ ແບບຄົນດຳແບບ ຊິເວົ້າໄດ້ວະ ຄົນດຳຕ້ອງໃສ່ສີດຳມັນຈັ່ງຄື ແມ່ນບໍ່? ຄົນດຳໃສ່ດຳແຮງມັນດຳແລ້ວອະ ຄົນດຳໄຂ່ຂາວນະ ມັນຮຸ່ງ ຄັນຄົນຂາວໄປໃສ່ຂາວນີ້ກະ ມັນບໍ່ຮຸ່ງເດ້ ຄັນຄົນດຳໃສ່ຂາວນີ້ກະ ມັນຕັດກັນເດ້ ເຂົາແນມເຫັນ ເພິ່ນແນມເຫັນ ຄັນມັນຕັດກັນນະ. ໂທລະສັບຮ້ອນເດ້ງອອກອີກແລ້ວ ໄປຈັກເບິ່ງກັນ. ໄດ້ຢູ່ ພໍ່ເຈົ້າຍັງບໍ່ທັນມາເນາະ? ຍັງ ເຂົາບໍ່ຄ່ຳ ມັນແດດມາຕອນນີ້ຍັງ. ແມ່ເພື່ອນ ແມ່ຍ່າແລ້ວເຈົ້າຈະເອີ້ນເນາະ? ແມ່ນ. ເພິ່ນບໍ່ສຳບາຍບໍ່? ແມ່ນ. ຄັນເຈົ້າເມືອ ຄັນເຈົ້າເມືອແບບວ່າເມືອຢູ່ບ້ານ ເຈົ້າກໍຢູ່ເຮືອນແມ່ຍ່າຫັ້ນບໍ່? ເຮືອນແມ່ເຖົ້າ ເຮືອນແມ່ເຖົ້າ ຢູ່ດອກເຮືອນແມ່ຍ່າ ໄດ້ເອົາເມືອລູກເອີຍ. ແບບພໍ່ລະມາຊູແມ່. ເອົາເນາະພີ່ນ້ອງເອີຍ ສະແດງວ່າເຮືອນຕົວເອງນີ້ຍັງບໍ່ມີເນາະ. ແມ່ນ. ເຈົ້າ ເອົາພີ່ນ້ອງເອີຍ ກະລໍລຸ້ນກັນເບິ່ງພີ່ນ້ອງເອີຍ ບຸນວາສະໜາຂອງນ້ອງເພິ່ນຊິຮອດໃສເນາະ. ສົມມຸດເນາະ ສົມມຸດວ່າມີທັງຜູ້ຫຼັກຜູ້ໃຫຍ່ເພິ່ນ ຊົດຊ່ອຍ ຢາກຊ່ອຍເຮັດເຮືອນເຮັດຊານນີ້ ເຈົ້າຊິຕັ້ງຢູ່ໃສຊະ? ບໍ່ຮູ້ ຕັ້ງຢູ່ນາ ຄັນແມ່ນນະກໍມັນໄກໝູ່ໂພດ ແບບເຮົາມີວຽກມີຫຍັງກໍຄືແບບນີ້ແຫຼະ. ຕັ້ງຢູ່ນາກະ ບັດຊິເຂົ້າເມືອບ້ານກໍນອນເຮືອນແມ່ເຖົ້າຄືເກົ່າ. ບໍ່ ຢ້ານມັນໄກ ແບບມີແຂກມີຄົນມາເທື່ອ ແບບວ່າບໍ່ໄດ້ ຖ້າເຮົາມີໂຍມເທື່ອ ແບບເຮືອນງາມນະ ຈູດເບິ່ງກ່ອນເນາະ ວ່າ. ກະເຂົ້າໃຈນັ້ນແຫຼະ ອ້າຍຈຶ່ງເວົ້າວ່າ ຄັນສົມມຸດວ່າເຈົ້າເຮັດຢູ່ນາ ເຈົ້າເມືອບ້ານ ເຈົ້າກໍໄດ້ນອນຢູ່ເຮືອນແມ່ເຖົ້າຄືເກົ່າແມ່ນບໍ່? ແມ່ນ ແມ່ນ. ເຈົ້າບໍ່ມີດິນບໍ່? ບໍ່. ນັ້ນບໍ່ມີແລ້ວລູກເອີຍ. ບໍ່ມີດິນເປັນຂອງເຈົ້າຂອງອີກເນາະ. ແມ່ນ. ຕ້ອງຊື້ດິນຊື້ດອນອີກ. ທັງແມ່ຍ່າເພິ່ນບໍ່ແບ່ງໃຫ້ບໍ່ຊະ? ບໍ່ແບ່ງໃຫ້ພໍ່ເຈົ້າບໍ່ຊະ? ບໍ່ຮູ້. ຈັ່ງວ່າ ເພິ່ນກໍຕ້ອງແບ່ງແດ່ລູກເຕົ້າເນາະ. ໂດຍ. ແຕ່ທັງແມ່ເຖົ້າເພິ່ນຊິບໍ່ແບ່ງໃຫ້ທັງແມ່ເຈົ້າບໍ່ຊະ? ດິນເຮືອນນີ້? ແມ່ນ. ດິນເຮືອນແບບເນາະ ແມ່ເຮືອນແມ່ຍ່າກໍນ້ອຍໆໜຶ່ງ. ພໍດີແຕ່ພໍດີອ້ອມເບິ່ງນະ ຮົ້ວກໍ ຄືຖຽງນາແມ່ໄປນີ້ກໍບໍ່ໄດ້ນະ. ຊິແບ່ງກໍບໍ່ເປັນ. ແຕ່ວ່າຂອງແມ່ຍ່ານະຫຼາຍເນາະ. ຂອງແມ່ຍ່າຊິເປັນຫຼາຍເດ້. ກະຢູ່ ໄດ້ຢູ່ບ້ານດຽວກັນແຕ່ວ່າ. ແມ່ນ. ເຮືອນໃກ້ກັນກັບ ເຮືອນໃກ້ກັນ. ແມ່ນ. ເພິ່ນກໍຊິແບ່ງໃຫ້ຢູ່ແຕ່ວ່າລູກເພິ່ນເນາະ. ບໍ່ຮູ້ ເຮືອນແມ່ຍ່າກໍບໍ່ໄດ້ກວ້າງນະ ແບບມັນມີກົກໄມ້ ມີຫ້ອງນ້ຳ ມີອີ່ຫຍັງ. ຊ່ຳນີ້ກໍບໍ່ໄດ້ຊ້ຳ ຍາວຊ່ຳນີ້ກໍບໍ່ໄດ້ຊ້ຳ. ມັນກວ້າງແລ້ວເພິ່ນກໍປັນລູກຫຼານເພິ່ນລູກເອີຍ. ລູກຫຼານຫຼາຍເພິ່ນ. ລູກຫຼານກະ ເພິ່ນກໍຕ້ອງແບ່ງຢູ່ແລ້ວ ທາງພໍ່ເຈົ້າກະ. ໂດຍ. ເພິ່ນກໍຕ້ອງແບ່ງ. ຄັນແບ່ງກໍຊິແບ່ງໄກລູກ. ໄກກໍເອົາໄກຫັ້ນແຫຼະ ເຮັດໄດ້. ໂດຍ. ຢູ່ໃກ້ກັນຈັກໜ້ອຍຊິຜິດກັນຊ້ຳ ຢູ່ໄກໆກັນແດ່ ມັນຈັ່ງຮັກແພງກັນດີ. ພໍດີເດ້ ອ້າຍໄປແລ້ວກໍແວ່ທາງນ້ອງ ເຮືອນນ້ອງ. ທາງເບິ່ງເນາະພີ່ນ້ອງເອີຍ. ໂດຍ. ເພາະວ່າທາງນ້ອງເພິ່ນກໍຢາກມີເຮືອນເປັນຂອງເຈົ້າຂອງເນາະ. ເມືອກໍອາໄສຢູ່ ເມືອຢູ່ນຳແມ່ເຖົ້າ. ແມ່ນ. ເຈົ້າມາແຕ່ເຮັດວຽກກໍມານອນຢູ່ນາເລີຍບໍ່? ແມ່ນ. ລ່ວງມານາ ລົງໃນອັນທາງ ແມ່ວານນີ້ນະ ລູກມາຈະກິນດອງກັບມາໂລດເລີຍ. ມາພີ້ແລ້ວແຫຼະມື້ ໄປຊ່ອຍດອງ ຊ່ອຍງານ ຊ່ອຍດອງ ແລ້ວກໍມາເນາະ. ຄ່ຳແລ້ວກໍມາ. ຄິດຮອດນ້ອງ. ແບບເສົາອີ່ຫຍັງກໍຍັງບໍ່ໄດ້ມີ ບໍ່ມີຫຍັງເລີຍບໍ່? ມີ ບໍ່ມີຫຍັງເລີຍ. ຄິດວ່າມີໄມ້ ມີເຄື່ອງເຮືອນເຄື່ອງຊານ. ໄມ້ແບບນີ້ນະ ຄຳແມ່ກໍບໍ່ມຸດມັດແລ້ວ. ເອົາ ລໍຕິດຕາມຮັບຊົມເບິ່ງເນາະພີ່ນ້ອງເອີຍ ວ່າບຸນວາດສະໜາຂອງນ້ອງເພິ່ນຊິໄປຮອດໃສເນາະ. ຊິຍັງ ຊິໄດ້ຢູ່ແຄນ້ຳນີ້ບໍ່ ຫຼືວ່າຊິໄດ້ເຖິງຝັນຮອດເຮືອນຮອດຊານ ຄວາມຝັນຂອງນ້ອງເພິ່ນຊິເປັນຈິງບໍ່ເນາະພີ່ນ້ອງເອີຍ. ທັງນີ້ທັງນັ້ນກໍຂຶ້ນຢູ່ກັບໂຕນ້ອງເພິ່ນນຳພີ່ນ້ອງເອີຍ. ກະບຸນວາດສະໜານຳຫັ້ນແຫຼະພີ່ນ້ອງເອີຍ. ຂຶ້ນຢູ່ກັບໂຕເຈົ້ານຳໃດ໋ ໂຕນີ້ກະ ທາງຜູ້ໃຫຍ່ເພິ່ນເບິ່ງຢູ່ເນາະ ເພິ່ນເບິ່ງຢູ່ວ່າ ເຈົ້ານີ້ດຸໝັ່ນ ເພິ່ນກະຊົດຊ່ອຍເນາະ. ຄັນມາ ທາງທີມງານມາ ເຈົ້າບໍ່ເຮັດບໍ່ສ້າງບໍ່ຫາບໍ່ຫຍັງກະ ເພິ່ນກະບໍ່ຊ່ອຍໄດ໋ນ້ອງເອີຍ ເພາະວ່າຜູ້ໃຫຍ່ເພິ່ນຊ່ອຍ ເພິ່ນກະຢາກຊ່ອຍໃຫ້ຄົນມີຊີວິດທີ່ດີຂຶ້ນ ກະໃຫ້ທຳມາຫາກິນເນາະ. ເພິ່ນຊ່ອຍຄົນທຳມາຫາກິນ ທີ່ຜູ້ໃຫຍ່ເພິ່ນຊ່ອຍ ເພິ່ນອີ່ໂຕນເນາະ. ລໍລຸ້ນກັນເບິ່ງຕໍ່ໄປພີ່ນ້ອງເອີຍ. ມື້ແລງນີ້ໂຢເນາະ. ຝັນຫວານຢູ່ເດ້ ມື້ແລງ ຝັນຫວານແນ່ ສີຊົມພູຊ້ຳ ນິ້ມຄັກຊ້ຳພີ່ນ້ອງເອີຍ. ເອົາ ສາມີແຕ່ວ່າໃຫ້ເຈົ້າຂອບບຸນຂອບຄຸນທາງພໍ່ບຸນທົງເພິ່ນຄືເກົ່າຫັ້ນແຫຼະເນາະ. ເອົາ ແບບຂອງເກົ່າຫັ້ນແຫຼະ. ນັ່ງ ນັ່ງ ນັ່ງດີໆ. ຂອບບຸນຂອບຄຸນທາງພໍ່ເພິ່ນຫັ້ນແຫຼະ. ຈື່ຢູ່ບໍ່? ບໍ່ ບໍ່ຈື່. ພໍ່ບຸນທົງ. ຂອບບຸນຂອບຄຸນພໍ່ບຸນທົງຫັ້ນແຫຼະ ເພິ່ນຢູ່ດີມີແຮງ. ເພິ່ນຢູ່ດີມີແຮງ ໃຫ້ເພິ່ນລ່ຳເພິ່ນລວຍວ່າ. ນີ້ ທາງແມ່ລາວບອກຢູ່. ເອົາ ລອງເວົ້າເບິ່ງດູ. ອ້າວ ຊິໄດ້ອີກບໍ່ ອັນເຮືອນຊັ້ນນີ້ເນາະ. ຂອບບຸນຂອບຄຸນຜູ້ໃຫຍ່ເພິ່ນບໍ່ເປັນນີ້ແລ້ວໃດ໋ ນ້ອງນ້ອຍເອີຍ. ໃຫ້ລ່ຳໃຫ້ລວຍ ໃຫ້ສົມຄວາມມຸ່ງມາດປາດຖະໜາຂອງພໍ່ແຫຼະບັດນີ້. ຫັ້ນ ພໍ່ຜູ້ຢູ່ໃກ້ຢູ່ໄກກໍດີບັດນີ້. ມື້ແລງໃຫ້ແມ່ສອນເດີ ມື້ແລງເດີ. ໂອ້ຍ ຈື່ໄດ້ບໍ່? ພໍ່ເປັນຮົ່ມໂພຮົ່ມໄຮຂອງລູກນີ້ແຫຼະບັດນີ້. ເອົາ ມີແຕ່ເວົ້າຕາມອ້າຍເດີຊະເດີ. ນົບມືຂຶ້ນເດີ. ຂອບບຸນຂອບຄຸນພໍ່ບຸນທົງ. ຂອບບຸນຂອບຄຸນພໍ່ບຸນທົງ ທີ່ໄດ້ຝາກເງິນຝາກຄຳມາຊື້ທີ່ຢູ່ທີ່ນອນ. ທີ່ໄດ້ຝາກເງິນຝາກຄຳມາຊື້ທີ່ຢູ່ບ່ອນນອນ. ໂດຍ ກໍຂໍໃຫ້ພໍ່ບຸນທົງຢູ່ດີມີແຮງ. ກໍຂໍໃຫ້ພໍ່ບຸນທົງຢູ່ດີມີແຮງ. ຄວາມເຈັບບໍ່ໃຫ້ໄດ້. ຄວາມເຈັບບໍ່ໃຫ້ໄດ້. ຄວາມໄຂ້ບໍ່ໃຫ້ມີ. ຄວາມໄຂ້ບໍ່ໃຫ້ມີ. ປາດຖະໜາສິ່ງໃດ. ປາດຖະໜາສິ່ງໃດ. ຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາ. ຂໍໃຫ້ໄດ້ມຸ່ງມາດປາດຖະໜາ. ສາທຸເນາະ. ຈື່ເດີບັດນີ້ເດີ. ບໍ່ຈື່ດອກ. ອ້າວ ຈື່ແລ້ວບໍ? ໄປຊະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກະຊິໄດ້ຂໍຈົບຄລິບ ປິດຄລິບລົງໄປພຽງສ່ຳນີ້ກ່ອນເດີພີ່ນ້ອງເດີ. ເອົາ ກ່ອນອື່ນກະທາງບ່າວໄລກະຕ້ອງຂອບບຸນຂອບຄຸນທາງພໍ່ບຸນທົງຫຼາຍໆເດີເນາະ ທີ່ໄວ້ວາງໃຈໃຫ້ທາງບ່າວໄລເປັນສະພານບຸນໃຫ້ເນາະ. ກໍຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາເນາະ. ບໍ່ວ່າຊິເຮັດທຸລະກິດການງານຫຍັງ ກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເດີພໍ່ເດີ. ບໍ່ວ່າຊິຂຶ້ນເໜືອລ່ອງໃຕ້ ກໍຂໍໃຫ້ຕະຫຼອດປອດໄພເດີເນາະ. ສາທຸເນາະ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ລ່ຳລາແລ້ວ ພົບເຈີກັນໃນຄລິບໜ້າເດີເນາະ. ສະບາຍດີເດີເນາະ. ໄປພີ່ນ້ອງເອີຍ.